ສຳລັບຄລິບນີ້ແມ່ນເປັນຄລິບທີ່ເຮົາຈະມາສອນວິທີການໂພສຮູບເນາະ ແລ້ວກະເຮົາມາແທັກເພງເນາະທຸກຄົນ. ແຕ່ວ່າໃນບັນຫາທີ່ວ່າເຮົາເຈີຫຼາຍໆຄົນນີ້ ເຮົາແທັກເພງສຳລັບແອນດຣອຍເດີທຸກຄົນເດີ, ມັນບໍ່ສາມາດໃຊ້ເພງໄທ ຫຼືວ່າເພງລາວໄດ້ທຸກຄົນ, ມີແຕ່ເພງຕ່າງປະເທດ ຫຼືວ່າເພງອັງກິດ. ແລ້ວເຮົາຊິເຮັດແນວໃດເພື່ອໃຫ້ມັນໄດ້ໃສ່ເພງອັງກິດເນາະທຸກຄົນເນາະ, ເພາະວ່າຂ້າພະເຈົ້ານີ້ແມ່ນຈະບໍ່ໄດ້ບັນທຶກອີ່ຫຍັງເລີຍເນາະທຸກຄົນເນາະ. ກ່ອນອື່ນໝົດນີ້ແມ່ນໃຫ້ເຮົານີ້ເຂົ້າມາດາວໂຫຼດແອັບເນາະ ຢູ່ໃນເພລສະຕໍເນາະ, ແອັບທີ່ມີຊື່ວ່າ ເພລຈີພີເອັສເນາະ. ນີ້ ຕົວນີ້ເດີທຸກຄົນເດີ, ນີ້ ຕົວນີ້ ກະໃຫ້ເຮົາຕິດຕັ້ງເລີຍເນາະທຸກຄົນເນາະ. ເມື່ອເຮົາຕິດຕັ້ງແລ້ວ ກະໃຫ້ເຮົາມາເຂົ້າທີ່ຕັ້ງຄ່າ, ເຂົ້າທີ່ຕັ້ງຄ່າ ແລ້ວເຮົາໄປເປີດ ໂດຍເຂົ້າທີ່ຄຳວ່າ ໜ້າຈະແມ່ນກ່ຽວກັບລະບົບເນາະ, ເຮົາໄປເປີດລະບົບການພັດທະນາໂທລະສັບຫັ້ນນະທຸກຄົນເນາະ. ເຮົາເລືອກເປັນເວີຊັນຂອງແອນດຣອຍເນາະທຸກຄົນເນາະ. ເຂົ້າຂອງແອນດຣອຍ ແລ້ວເຮົາມາເຫັນຊື່ລຸ້ນຊື່ອີ່ຫຍັງເນາະທຸກຄົນເນາະ, ແລ້ວເຮົາມາເບິ່ງຕົວເພີ່ມເຕີມນະ ອັນນີ້ເນາະ. ຄລິກທີ່ເວີຊັນຊອບແວນີ້ ນີ້ ສາມເທື່ອເນາະ, ມັນຈະຂຶ້ນວ່າເປີດນັກພັດທະນາຊອບແວແລ້ວເນາະທຸກຄົນເນາະ. ເປີດແລ້ວກະໃຫ້ເຮົາຄລິກອອກ. ຫຼັງຈາກທີ່ວ່າເຮົາຄລິກແລ້ວ ກະໃຫ້ເຮົາເລືອກທີ່ການຈັດການລະບົບເນາະທຸກຄົນເນາະ. ແລ້ວມາສັງເກດເຫັນບໍ່ນີ້ ນີ້ ສຳລັບນັກພັດທະນາຊອບແວນະ ກົດເຂົ້າໄປເນາະ. ເຮົາມາເປີດແລ້ວເນາະ, ເປີດນັກພັດທະນາຊອບແວເນາະ. ຈຳລອງສະຖານທີ່ ຫຼືວ່າຈຳລອງຕຳແໜ່ງແບບນີ້ເນາະທຸກຄົນ, ມັນຊິຢູ່ໃສກໍຕາມ ແຕ່ວ່າໃຫ້ເຮົາເລືອກແບບນີ້ຫັ້ນນະທຸກຄົນເນາະ. ປຶບ ຄລິກເຂົ້າໄປ. ຈາກນັ້ນໃຫ້ເຮົາເລືອກແອັບທີ່ເຮົາດາວໂຫຼດມາເນາະ. ເຮົາເລືອກແອັບທີ່ເຮົາດາວໂຫຼດມາແລ້ວ ກໍໃຫ້ເຮົາຄລິກອອກໄດ້ເລີຍເນາະທຸກຄົນເນາະ. ອອກແລ້ວເຮົາກໍມາເຂົ້າທີ່ແອັບທີ່ເຮົາດາວໂຫຼດມາເນາະ, ຄລິກເຂົ້າໄປ ຫຼືວ່າເຮົາມາເປີດແອັບຫັ້ນແຫຼະ. ຄລິກເຂົ້າໄປກໍເຮົາມາກົດປຸ່ມຕົວນີ້ ຕົວຂຽວໆນີ້ເນາະ, ແລ້ວກໍເຂົ້າໃໝ່. ເຮົາມາເລືອກຕຳແໜ່ງ, ເລືອກຕຳແໜ່ງນີ້ ເຮົາເລືອກເປັນປະເທດໄທເດີທຸກຄົນເດີ. ຢູ່ໃສປະເທດໄທ? ເຮົາມາເລືອກຫາປະເທດໄທນີ້ ຕົວນີ້. ເຮົາເລືອກທີ່ປະເທດໄທລະ. ມັນໄດ້ແລ້ວນີ້ທຸກຄົນເນາະ, ກະກົດອອກ. ຫຼັງຈາກເຮົາກົດອອກແລ້ວ ເຮົາມາປັດເຟສບຸກຂອງເຮົາເນາະ, ປັດອອກເລີຍພວກເຟສບຸກນີ້ ປັດອອກ. ແລ້ວມາເຂົ້າໃໝ່ເນາະ, ລົງຮູບເນາະ, ຮູບທີ່ເຮົາຈະລົງຫັ້ນແຫຼະ. ຕົວຢ່າງເນາະ. ເນັດມັນຢາກຊ້າແດ່ເດີທຸກຄົນເດີ. ດຽວກົດເພີ່ມ ກົດເພີ່ມເນາະ. ເອົາໃສ່ເພງ ກົດເພີ່ມແລ້ວ ທຳອິດເຮົາຊິບໍ່ເຫັນສັງເນາະ, ກໍໃຫ້ເຮົາມາເລືອກທີ່ເບິ່ງທັງໝົດນີ້. ນີ້ເຮົາຊິໄດ້ເຫັນເພງໄທຂຶ້ນມາແລ້ວບັດນີ້. ເຫັນບໍ່? ນີ້ ເພງໄທ ເປີດຟັງກໍໄດ້. ອ້າຍຊິຊື້ປຸ໋ຍແຖມມານ້ອງຫຼ້າ ບໍ່ມີປັນຍາ. ວ່າເຮົາຢາກຄົ້ນຫາເດ ຕົວຢ່າງວ່າ ຜູກຝ້າຍເນາະ ອັນນີ້ເຮົາກໍ ຄືໃຈຊິຂາດ ຄັກຄັກ ໄດ້ແຄ່ຮັກແຕ່ບໍ່ໄດ້ຜົວ. ເພງລາວເດ ສົມມຸດວ່າເພງຂອງຊານາ ເມື່ອມາພົບນ້ອງເຮືອທອງຍາມ. ເຫັນບໍ່ທຸກຄົນເນາະ? ສຳລັບໃຜທີ່ໄດ້ເບິ່ງຄລິບນີ້ ຖ້າຫາກວ່າເຫັນມັນມີສາລະມີປະໂຫຍດ ກໍຝາກກົດຕິດຕາມເພຈ ແລ້ວກະຢູທູບເນາະ ແລ້ວກະຢ່າລືມເນາະ ກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈ.